ລ່າສຸດຫ້າຄົນທີ່ຕິດຖ້ຳໄດ້ອອກມາຕອບຄຳຖາມສັງຄົມແລ້ວວ່າ ຕົກລົງເຂົາໄປເຮັດຫຍັງກັນແນ່ໃນຖ້ຳຫັ້ນນາ. ສະບາຍດີທ່ານຜູ້ເບິ່ງທັງຫຼາຍ ພີ່ນ້ອງ, ລ່າສຸດນີ້ຫ້າຄົນທີ່ໄດ້ອອກມາແຕ່ຖ້ຳນະພີ່ນ້ອງ ເຂົາໄດ້ມາຕອບຄຳຖາມສັງຄົມແລ້ວວ່າ ຕົກລົງເຂົາເຂົ້າໄປຫຍັງໃນຖ້ຳນະພີ່ນ້ອງ. ເພາະວ່າກ່ອນໜ້ານີ້ຫັ້ນມີຄົນຊ່າຄົນລືໃນໂຊຊຽວວ່າ ຕົກລົງເຂົາໄປຫຍັງກັນແນ່, ບາງຄົນວ່າເຂົາໄປຫາຄຳ, ບາງຄົນກໍບອກວ່າເຂົາໄປເອົາໂຕເຈ້ຍ. ທີນີ້ເຂົາເອີ້ນວ່າ ຄົນຖາມໄປແລ້ວຄຳຕອບມັນບໍ່ຄືກັນ, ຄົນກໍເລີຍສົງໄສວ່າເປັນຫຍັງຄືບໍ່ເວົ້າຄວາມຈິງ ຈັ່ງຊີ້ນະພີ່ນ້ອງ. ແລະລ່າສຸດຫ້າຄົນຄືຊິອົດບໍ່ລົນທົນບໍ່ໄດ້ເນາະ ຫຼັງຈາກທີ່ຮັບການຮັກສາປິ່ນປົວແລ້ວເນາະ, ຫ້າຄົນກໍເລີຍມາອັດຄລິບອະທິບາຍວ່າ ຈິງໆແລ້ວຫັ້ນ ເຂົ້າໄປທັງສອງຢ່າງເລີຍ ວ່າປະມານວ່າ ຄັ້ງທຳອິດຫັ້ນເຂົ້າໄປຫາໂຕເຈ້ຍ ພໍເຂົ້າໄປຫາໂຕເຈ້ຍແລ້ວກໍບາດນີ້ເອົາດິນອອກມານຳ ແລ້ວເພາະຮູ້ສຶກວ່າດິນນັ້ນມັນມີທອງ. ອັນນີ້ຄືບໍ່ນາມາເວົ້າຫຍໍ້ໆໃຫ້ຟັງເດີ ມາເວົ້າຫຍໍ້ໆໃຫ້ຟັງ ເພື່ອຊິໄດ້ກະທັດລັດ ທຸກຄົນຊິໄດ້ເຂົ້າໃຈຫັ້ນນະ. ກໍຄືປະມານວ່າ ທຳອິດເຂົາໄປຫາໂຕເຈ້ຍ ພໍເຂົາໄປໂຕເຈ້ຍໃນຖ້ຳປຶບ ກໍເອົາດິນອອກມານຳ ທີ່ດິນມັນມີທອງ ມັນມີແບບວ່າ ຈັ່ງໃດ ທອງຫັ້ນນະ ມີອັນນັ້ນທອງຫັ້ນນະ ກໍເລີຍຕັດສິນໃຈກັນວ່າ ມາເວົ້າກັນຟັງ ແລ້ວກໍເລີຍພາກັນເຂົ້າໄປເອົາທອງ ບາດນີ້ມາຫາຂຸດທອງມາຮ່ອນຫັ້ນນະ ຮ່ອນທອງຫັ້ນນະ. ພໍໄປເອົາມາປຶບກໍຕິດຖ້ຳ ບາດນີ້ໂຊກຮ້າຍຕິດຖ້ຳພີ່ນ້ອງ ຕາມທີ່ລາວເລົ່າເດີ ເດີ ຫ້າຄົນເດີ. ອັນນີ້ຄືລາວອອກມາຊີ້ແຈງໃຫ້ທຸກຄົນໄດ້ຟັງ ເພື່ອສັງຄົມຊິໄດ້ບໍ່ຕ້ອງສົງໄສວ່າເກີດຫຍັງຂຶ້ນກັບຫ້າຄົນທີ່ຕິດຖ້ຳ. ແຕ່ຈັ່ງໃດກໍຊ່າງເນາະ ກໍຂໍໃຫ້ທຸກຄົນປອດໄພກໍດີທີ່ສຸດແລ້ວເນາະ ເພາະວ່າຕອນນີ້ຍັງເຫຼືອອີກສອງຄົນ ກໍຂໍໃຫ້ເຈົ້າໜ້າທີ່ສູ້ໆເນາະ ເພາະວ່າເຈົ້າໜ້າທີ່ຕອນນີ້ກຳລັງເຮັດວຽກເຕັມທີ່ເລີຍເນາະ ເພາະວ່າເພິ່ນໄດ້ຂ່າວວ່າໄດ້ຍິນສຽງເຄາະປອກໆໆ ອອກມາແຕ່ຮູຖ້ຳ ກໍເລີຍມີຄວາມຫວັງພີ່ນ້ອງ. ນັ້ນແຫຼະພີ່ນ້ອງເອີຍ ຢູ່ໃນໂລກໂຊຊຽວກໍຊິປະມານນີ້ແຫຼະ ມັນກໍຊິມີເລື່ອງດຣາມົງດຣາມາເລັກໆນ້ອຍໆນຳພີ່ນ້ອງເອີຍ. ສະນັ້ນກະ ຖ້າເວົ້າບໍ່ຕົງກັນກັບຄົນທີ່ສົງໄສນີ້ ມັນກໍຊິຄິດແຫຼະແມ່ນບໍ່ພີ່ນ້ອງເອີຍ. ເອົາ ຄືວ່າແຫຼະ ລ່າສຸດທັງຫ້າຄົນກໍໄດ້ອອກມາຕອບຄຳຖາມແລ້ວເດີ ວ່າຕົກລົງເຂົ້າໄປທັງຫາໂຕເຈ້ຍ ແລະ ເຂົ້າໄປຫາທອງນຳ ເພາະວ່າຄວາມຍາກຄວາມຈົນຕາມຊົນນະບົດ ຕາມຊົນນະບົດລາວເຮົານີ້ແຫຼ້ວ ເພື່ອໄດ້ເງິນມາຊື້ຢູ່ຊື້ກິນ. ເອົາ ພີ່ນ້ອງ ກໍຕາມນັ້ນແຫຼະພີ່ນ້ອງເດີ ຕາມນັ້ນ ຕາມນັ້ນ.